ສະຫວັດດີຄັບ ສະບາຍດີພີ່ນ້ອງເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍຄືມື້ນີ້ເນາະ ບ່າວບົວຊິມາຕັດຜົມໃຫ້ຫຼານເນາະພີ່ນ້ອງເນາະ ກໍຄືມື້ນີ້ຊິເຮັດຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງພີ່ນ້ອງເອີຍເນາະ. ນີ້ກໍຊິປະມານນີ້ເນາະ ຊົງຜົມເນາະ ກະຮູ້ສຶກວ່າຊິເຕ້ຍໆຈັກໜ້ອຍໜຶ່ງພີ່ນ້ອງເນາະ. ເອົາ ກ່ອນອື່ນເຮົາຊິມາຄຸມຜ້າຄຸມເນາະພີ່ນ້ອງເນາະ. ນີ້ຄັບ ເພາະວ່າມັນນ້ອຍໂພດເນາະພີ່ນ້ອງເນາະ ບໍ່ມີແນວອັນນັ້ນເນາະ ຢູ່ສູງໆໄປອະ. ເອົາ ໄປລະ. ສາເຫດທີ່ຊ່າງໃສ່ຜ້າປິດປາກກໍຄືຍ້ອນແບບນີ້ແຫຼະ ເວລາຕັດຜົມແລ້ວປາກເຮົາເສຍແຫຼະ ຈັ່ງຊີ້ຫັ້ນນາ. ມື້ນີ້ກໍຊິມາຕັດຜົມໃຫ້ຊົງຜົມນັກຮຽນເນາະພີ່ນ້ອງເນາະ. ຄືທີ່ລາວກໍປິດໂຮງຮຽນ ແລ້ວກໍຕັດໃຫ້ຊົງນັກຮຽນຄືເກົ່າ. ຫຼັງຈາກຕັດແລ້ວ ເຮົາກໍຊິມາກັນກັນເຄາະໃຫ້ລູກຄ້າກ່ອນ. ເນາະ. ໂອເຄນະພີ່ນ້ອງເນາະ ຕອນນີ້ກະເຮົາກະໄດ້ຕັດເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ກະຄືມື້ນີ້ຄິວວ່າງພີ່ນ້ອງ ກະເລີຍມີເວລາເຮັດຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ຊົມ ໄດ້ເບິ່ງວິຖີຊີວິດຂອງບ່າວບົວວ່າເປັນຈັ່ງໃດ ຢູ່ຈັ່ງໃດພີ່ນ້ອງເອີຍເນາະ. ເອົາ ນາຍແບບເປັນແນວໃດມື້ນີ້ ງາມຢູ່ບໍ່? ງາມ ຍອດ ສຸດຍອດເລີຍນະພີ່ນ້ອງເນາະ ເພິ່ນວ່າສຸດຍອດ ງາມພີ່ນ້ອງເນາະ. ກໍຄືນາຍແບບເປັນຫຼານຂອງເຮົາເອງພີ່ນ້ອງເນາະ. ແຕ່ວ່າຄັນວ່າຄລິບນີ້ຮອດ 500 600 ວິວນີ້ ບ່າວບົວກໍຊິຕັ້ງໃຈເຮັດຄລິບ ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງວິຖີຊີວິດການຕັດຜົມ ຫຼືວ່າເຕັກນິກນະພີ່ນ້ອງເນາະ. ກໍແບ່ງປັນພໍ່ແມ່ພີ່ນ້ອງ FC ທີ່ເບິ່ງຄລິບບ່າວບົວທາງຊ່ອງແອັບແດງພີ່ນ້ອງເນາະ. ເອົາພີ່ນ້ອງເນາະ ກໍສຳລັບຄລິບນີ້ບ່າວບົວກໍຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກ່ອນອື່ນກໍຢ່າລືມຝາກກົດໄລ ກົດຕິດຕາມໃຫ້ແດ່ເດີພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວບົວເຮັດຄລິບຕໍ່ໆໄປພີ່ນ້ອງເອີຍ. ເອົາ ສຳລັບຄລິບນີ້ບ່າວບົວກໍຊິຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ບາຍບາຍ. ຊົງຜົມໜວດປາໝຶກ ນີ້ ຊົງຜົມໜວດປາໝຶກ. ຫຼັງຈາກຕັດຜົມແລ້ວກໍຊິປະມານນີ້ ບັນຍາກາດກໍຮ້ອນແທ້ຮ້ອນວ່າພີ່ນ້ອງເນາະ. ມື້ວານຊືນນີ້ກໍຝົນຕົກພີ່ນ້ອງ ຕົກ ແຕ່ວ່າມັນກໍຄືວ່າຫັ້ນລະ ແຫ້ງແລ້ງເນາະພີ່ນ້ອງເນາະ. ແດດຮ້ອນ ຫຼືວ່າອາກາດຮ້ອນນີ້ກໍປະມານ 2 ອາທິດ 3 ອາທິດແລ້ວພີ່ນ້ອງເນາະ. ນີ້ ຊິປະມານນີ້ເດີ ບັນຍາກາດຕາມຊົນນະບົດ ພໍ່ແມ່ພີ່ນ້ອງເອີຍເນາະ. ເຫັນບໍ່ພີ່ນ້ອງ ຮ້ອນແທ້ຮ້ອນວ່າພີ່ນ້ອງເອີຍ ຮ້ອນກະດາກະດໍພີ່ນ້ອງຢູ່. ອັນນີ້ຂະໜາດວ່າຊົນນະບົດເດ້ພີ່ນ້ອງ ຄັນວ່າຢູ່ໃນເມືອງກໍຊິສ່ຳໃດພີ່ນ້ອງ ແຮ່ງຮ້ອນກວ່ານີ້ອີກພີ່ນ້ອງເນາະ. ອັນນີ້ຊົນນະບົດຍັງຮ້ອນສ່ຳນີ້ພີ່ນ້ອງ ເພາະວ່າຄັນຢູ່ເມືອງມັນຊິມີອັນນັ້ນ ປູຢາງ ຫຼືວ່າປູຄອນກຣີດ ຄອນກຣີດເບິດເນາະ ຫຼືວ່າປູຊີເມັນຫັ້ນນະພີ່ນ້ອງເອີຍ ຫຼືວ່າປູຊີມັງຫັ້ນນະພີ່ນ້ອງ ມັນແຮ່ງຮ້ອນກວ່ານີ້. ອັນນີ້ມັນດິນຍັງຮ້ອນເລີຍພີ່ນ້ອງເນາະ. ເອົ້າ ພີ່ນ້ອງຢູ່ຝັ່ງໄທຮ້ອນຢູ່ບໍ່ພີ່ນ້ອງ ຫຼືວ່າຢູ່ເມືອງນອກເມືອງນາ ຫຼືວ່າຢູ່ເມືອງລາວ ຫຼືວ່າຢູ່ພາຍໃນປະເທດນີ້ນະພີ່ນ້ອງເນາະ ຫຼືວ່າຢູ່ປະເທດອື່ນພີ່ນ້ອງ ເປັນຈັ່ງໃດ ຮ້ອນຢູ່ບໍ່? ທາງນີ້ຄືວ່າຮ້ອນກະດຽກກະດໍຂະໜາດ. ເອົ້າ ພີ່ນ້ອງເອີຍ ສຳລັບຄລິບນີ້ບ່າວບົວກໍບາຍບາຍແລ້ວເດີ.